ສະບາຍດີ. ວິດີໂອນີ້ຈະມາແນະນຳໃຫ້ພວກນ້ອງໄປແກ້ອີກຂໍ້ເລກໜຶ່ງ ທີ່ເປັນບົດເລກທີ່ເຂົາເຈົ້າເຄີຍເສັງນັກຮຽນເກັ່ງປີ 2018 2019 ທີ່ຜ່ານມານີ້. ນີ້ຈະເປັນຂໍ້ໜຶ່ງທີ່ມີຫຼາຍນ້ອງບໍ່ຮູ້ແກ້ ເພາະວ່ານີ້ເປັນຂໍ້ເລກທີ່ສັບສົນໜ້ອຍໜຶ່ງເນາະ. ຕາມຫົວຂໍ້ຂອງໂຕນີ້ ຖ້າພວກນ້ອງບໍ່ອ່ານໃຫ້ເຂົ້າໃຈທີ່ດີ ເຮົາຈະບໍ່ຮູ້ວ່າຂໍ້ນີ້ຈະແກ້ແນວໃດ. ໃຫ້ A ເປັນຈຳນວນທ້ວງ ເຊິ່ງວ່າ Px ເທົ່າກັບ x ກຳລັງ 3 ບວກ 2x ກຳລັງ 2 ລົບ 5x ລົບ 2. ເມື່ອຫານ Px ໃຫ້ x ລົບ a ໄດ້ຕົວເສດເທົ່າ 4. ຈົ່ງຊອກຫາຄ່າຂອງ s ເຊິ່ງເປັນຜົນບວກໃສ່ຜົນຂອງສົມຜົນທີ່ໄດ້ຈາກ Pa. ສະນັ້ນໂຕນີ້ ຫຼາຍນ້ອງທີ່ອ່ານມາຮອດຈຸດນີ້ ເຮົາຈະບໍ່ຮູ້ວ່າ Pa ເປັນສົມຜົນໄດ້ຈັ່ງໃດເນາະ. ຖ້າເຮົາບໍ່ມີການທຳຄວາມເຂົ້າໃຈກ່ຽວກັບຂໍ້ເລກນີ້ ເຮົາຈະບໍ່ຮູ້ວ່າ ຂໍ້ເລກນີ້ຈະແກ້ແນວໃດ ເພາະວ່າຂໍ້ມູນເຂົາຈະໃຫ້ແຕ່ Px ຫານໃຫ້ x ລົບ a ເສດຢູ່ 4 ເທົ່ານັ້ນ ແລ້ວເຮົາໄປຊອກຫາຜົນບວກໃຈຜົນ ແຕ່ຢູ່ນີ້ມັນບໍ່ແມ່ນໃຈຜົນ. ສະນັ້ນ ບ່ອນນີ້ຈະເປັນບ່ອນຄາຂອງພວກນ້ອງທີ່ຈະແກ້ຂໍ້ນີ້ເນາະ. ຂໍ້ນີ້ຖ້າວ່າພວກນ້ອງເຂົ້າໃຈ ຫຼືວ່າເຮົາວິເຄາະໃຫ້ໄດ້ບັນຫາຂອງຂໍ້ເລກນີ້ ເຮົາຈະແກ້ບໍ່ຍາກເນາະ. ແຕ່ວ່າບັນຫາແມ່ນຢູ່ບ່ອນທີ່ Pa ນີ້ລະ ຖ້າເຮົາບໍ່ເຂົ້າໃຈ ເຮົາຈະບໍ່ຮູ້ວ່າ Pa ມັນຈະເປັນສົມຜົນໄດ້ຈັ່ງໃດເນາະ. ສະນັ້ນເຮົາຈະໄປເບິ່ງວິທີແກ້ນຳກັນຂອງຂໍ້ນີ້ ເພາະວ່າຂໍ້ນີ້ຈະເປັນຂໍ້ເລກໜຶ່ງທີ່ເຂົາເຈົ້າມັກອອກເສັງເນາະ ປີພວກອ້າຍເສັງ 2015 2016 ເຂົາເຈົ້າກໍອອກຂໍ້ໜຶ່ງທີ່ຄ້າຍຄືກັບໂຕນີ້ ແລ້ວມາຮອດ 2018 2019 ເຂົາເຈົ້າກໍອອກອີກຂໍ້ໜຶ່ງ ຂໍ້ນີ້ອີກ. ສະນັ້ນ ມີຫຼາຍນ້ອງແກ້ບໍ່ໄດ້ຂໍ້ນີ້ ອ້າຍກໍເລີຍເອົາມາແກ້ໃຫ້ພວກນ້ອງເບິ່ງວ່າ ຂໍ້ນີ້ເຮົາຈະແກ້ແນວໃດ ເພື່ອຈະໄດ້ຄຳຕອບ ຫຼືວ່າໄດ້ຄະແນນເຕັມເນາະ. ສະນັ້ນເຮົາຈະມາເບິ່ງໂຕນີ້ຄື ເມື່ອຫານ Px ໃຫ້ x ລົບ a ໄດ້ຕົວເສດເທົ່າ 4 ເຮົາສາມາດຂຽນໄດ້ Px ເທົ່າກັບ x ລົບ a ຄູນກັບ Qx ໃດໜຶ່ງນີ້ ໄດ້ບວກກັບ 4 ເນາະ. ເພາະວ່າ Qx ໂຕນີ້ເປັນຜົນຫານ ເຮົາບໍ່ຮູ້ວ່າຜົນຫານໂຕນີ້ອອກເທົ່າໃດ ແຕ່ວ່າເຮົາສາມາດຂຽນໄດ້ໃນຮູບແບບນີ້. ຫຼັງຈາກນັ້ນເຮົາຈະ ຖ້າ Px ເທົ່າກັບ x ລົບ a ຄູນ Qx ບວກ 4 ນີ້ ສະແດງວ່າຕອນນີ້ເຮົາສາມາດຖອນໄດ້ Pa ເທົ່າກັບ ນີ້ ບ່ອນໃດມີ x ເຮົາຈະແທນດ້ວຍ a ເຂົ້າ ສະນັ້ນຢູ່ນີ້ຈະກາຍເປັນ a ລົບ a ຢູ່ນີ້ກໍກາຍເປັນ Qa ແຕ່ວ່າອ້າຍລືມແທນໂຕນີ້ເຂົ້າເນາະ. ແຕ່ໂຕນີ້ a ລົບ a ມັນຈະ ຖ້າ Qa ມັນເທົ່າກັບເທົ່າໃດກໍຕາມ ແຕ່ວ່າໂຕນີ້ເທົ່າ 0 ແລ້ວ ຈະເຮັດໃຫ້ພວກນີ້ເທົ່າ 0 ໝົດ ຍັງແຕ່ 4 ນີ້. ສະນັ້ນມັນ Pa ຈະເທົ່າກັບ 4 ເນາະ. ນີ້ຄືອັນທີໜຶ່ງ. ອັນທີສອງ ເຮົາຮູ້ວ່າ Px ເທົ່າກັບ x ກຳລັງ 3 ບວກ 2x ກຳລັງ 2 ລົບ 5x ລົບ 2 ເນາະ. ສະນັ້ນຖ້າເຮົາຮູ້ Px ເທົ່າໂຕນີ້ ເຮົາກໍສາມາດຖອນໄດ້ Pa ເນາະ. Pa ຄືເທົ່າກັບ ບ່ອນໃດມີ x ເຮົາຈະແທນດ້ວຍ a ເຂົ້າ ກາຍເປັນ a ກຳລັງ 3 ບວກ 2a ກຳລັງ 2 ລົບ 5a ລົບ 2. ຫຼັງຈາກນັ້ນເຮົາຈະມານຳໃຊ້ໂຕນີ້ Pa ທີ່ເຮົາຮູ້ແລ້ວມັນເທົ່າກັບ ຫຼືວ່າເຮົາໄລ່ອອກມາມັນເທົ່າກັບ 4 ນີ້. ສະນັ້ນ Pa ທີ່ເຮົາຮູ້ມັນເທົ່າກັບໂຕນີ້ ສະນັ້ນເຮົາຈະໃຫ້ໂຕນີ້ 4 ເທົ່າກັບພວກທີ່ເປັນ Pa ນີ້ເນາະ. ຕອນນີ້ເຮົາຈະເຫັນວ່າຢູ່ນີ້ຈະເປັນສົມຜົນຂັ້ນ 3 ແລ້ວແມ່ນບໍ່? ສະນັ້ນຈະງ່າຍແລ້ວ ຖ້າພວກນ້ອງວິເຄາະ ຫຼືວ່າພວກນ້ອງຕີໄດ້ບັນຫາມາຮອດຈຸດນີ້ ພວກນ້ອງຈະສາມາດແກ້ໄດ້ແລ້ວ. ມາຮອດຈຸດນີ້ກາຍເປັນສົມຜົນຂັ້ນ 3 ເນາະ ທີ່ມີຕົວລັບຄື a ເນາະ. ສະນັ້ນເຮົາມາແກ້ສົມຜົນຂັ້ນ 3 ໂຕນີ້ ເຮົາຈະສັງເກດແນວໃດເນາະ? ຄືນີ້ເຮົາຈະສັງເກດມີໃຈຜົນ 1 ເທົ່າ 2 ເນາະ ເພາະວ່າ 2 ນີ້ກາຍເປັນ 8 8 ກັບ 8 ນີ້ກາຍເປັນ 16 ຢູ່ນີ້ລົບ 5 ກັບ 2 ກໍເປັນລົບ 10 ລົບ 10 ກັບລົບ 6 ກໍເປັນລົບ 16 ສະນັ້ນບວກກັນເທົ່າ 0 ມີໃຈຜົນ 1 ເທົ່າກັບ 2. ສະນັ້ນຖ້າມີໃຈຜົນ 1 ເທົ່າ 2 ເຮົາຈະສາມາດເອົາສົມຜົນໂຕນີ້ ຫຼືວ່າເອົາສຳນວນນີ້ມາຫານໃຫ້ a ລົບ 2 ເຮົາຈະໄດ້ຜົນຫານຄື a ກຳລັງ 2 ບວກ 4a ບວກ 3 ນີ້. ນີ້ກໍຄືການແກ້ສົມຜົນຂັ້ນ 3 ເນາະ ເຮົາຕ້ອງໃຫ້ຮູ້ ຫຼືວ່າຕ້ອງຊອກໃຫ້ໄດ້ໃຈຜົນ 1 ແລ້ວເຮົາເອົາມາຫານກັນເພື່ອໄດ້ຕາມໂຕນີ້. ຫຼັງຈາກນັ້ນເຮົາຈະ ໂຕທີສອງນີ້ເຮົາກໍສາມາດແຍກເປັນສ່ວນຄູນຄື a ບວກ 3 ຄູນກັບ a ບວກ 1 ນີ້. ສະນັ້ນຜົນຄູນຂອງສາມອັນນີ້ເທົ່າ 0 ກໍຕໍ່ເມື່ອ 1 ໃນ 3 ນີ້ເທົ່າ 0 ເນາະ ຫຼືວ່າສາມອັນເທົ່າ 0 ກໍໄດ້ຄືກັນ. ສະນັ້ນເຮົາຈະຖອນໄດ້ a ລົບ 1 a ລົບ 2 ເທົ່າ 0 a ບວກ 1 ເທົ່າ 0 ຫຼື a ບວກ 3 ເທົ່າ 0. ແກ້ສົມຜົນຕົວນີ້ເຮົາຈະໄດ້ a ເທົ່າ 2 a ເທົ່າລົບ 1 a ເທົ່າລົບ 3 ນີ້. ດັ່ງນັ້ນເຂົາເຈົ້າຖາມຫາຫຍັງ? ຖາມຫາຜົນບວກ. ສະນັ້ນເຮົາຈະໄດ້ຜົນບວກ s ເທົ່າກັບ 2 ບວກລົບ 1 ບວກກັບລົບ 3 ນີ້. ເຮົາຄຳນວນຕົວນີ້ອອກມາຈະໄດ້ລົບ 2. ນີ້ຄືຄຳຕອບຂອງຂໍ້ນີ້ເນາະ. ແຕ່ຖ້າເຮົາມາຮອດຈຸດນີ້ ເຮົາມີອີກວິທີສອງ ຖ້າເຮົາບໍ່ແກ້ສົມຜົນຂັ້ນ 3 ຕົວນີ້ ຈາກສົມຜົນຕົວນີ້ມາຮອດຈຸດທີ່ເຮົາຜັນປ່ຽນມາຮອດຈຸດສົມຜົນຂັ້ນ 3 ນີ້ ເຮົາໄດ້ ຫຼືວ່າເຮົາຂຽນວ່າ ເມື່ອ x a1 a2 a3 ເປັນໃຈຜົນຂອງສົມຜົນຕາມຫຼັກເກນ BS ເຮົາມີຕົວນີ້ ໂດຍທີ່ເຮົາຈະບໍ່ໄດ້ແກ້ຊອກຫາແຕ່ລະຄ່າ a ເລີຍ ເຮົາໄປຂຽນຜົນບວກເລີຍ ຄື a1 ບວກ a2 ບວກ a3 ນີ້ເທົ່າກັບລົບ b b ຄືສຳປະສິດທີ່ຢູ່ກັບຕໍ່ໜ້າຂອງ a ກຳລັງສອງນີ້. ສະນັ້ນຕົວນີ້ຈະເທົ່າລົບກັບ 2 ສ່ວນ 1 ເທົ່າກັບລົບ 2 ເນາະ. ສະນັ້ນຖ້າເຮົາຈື່ສູດ BS ຕົວນີ້ ເຮົານຳໃຊ້ສູດ BS ຕົວນີ້ ເຮົາຈະບໍ່ໄດ້ຊອກຫາແຕ່ລະຄ່າຂອງ a ນີ້ເນາະ. ວິທີທີສອງນີ້ຈະເປັນວິທີທີ່ເຮົາຈະບໍ່ໄດ້ໄລ່ຍາວ, ແຕ່ວ່າຖ້າພວກນ້ອງບໍ່ຈື່ ເຮົາກໍສາມາດໄປແກ້ໄດ້ເນາະ. ແຕ່ມີບາງບົດເລກທີ່ຍາກ ຊອກຫາໃຈຜົນຍາກ, ເຮົານຳໃຊ້ວິທີນີ້ມັນຈະໄວກວ່າ ແລະ ບໍ່ສັບສົນເນາະ. ສະນັ້ນເຮົາຈະໄດ້ຜົນບວກຂອງໃຈຜົນຈະເທົ່າກັບລົບ 2 ນີ້ເນາະ. ນີ້ຄືຄຳຕອບຂອງຂໍ້ເລກນີ້. ຖ້ານ້ອງໃດສົນໃຈ ຫຼືວ່ານ້ອງໃດເຂົ້າໃຈກ່ຽວກັບການນຳໃຊ້ຫຼັກເກນ BS ນີ້, ພວກນ້ອງໃຊ້ຕົວນີ້ມັນຈະໄວກວ່າ ແລະ ຖືກຕ້ອງເນາະ. ຕົວເມື່ອກີ້ກໍຖືກຄືກັນ, ແຕ່ວ່າເຮົາໄລ່ໄປ ຖ້າຜິດພາກໃຈຜົນ ເຮົາຜົນບວກອອກມາມັນຈະບໍ່ຖືກເນາະ. ແຕ່ຕົວນີ້ມັນມີແຕ່ເອົາສຳປະສິດສ່ວນໃຫ້ສຳປະສິດໜຶ່ງຢູ່ທາງໜ້ານີ້ ມັນຈະງ່າຍກວ່າເນາະ. ຂໍຂອບໃຈ.